ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຄວນເລັ່ງໃສ່ອຳນວຍຄວາມສະດວກຕໍ່ຜູ້ຂັບຂີ່ ພາຍຫຼັງທີ່ໄດ້ປັບປ່ຽນທິດທາງການສັນຈອນ. ເລີ່ມແຕ່ວັນທີ 28 ເດືອນກຸມພາ 2026 ເປັນຕົ້ນມາ, ພະແນກໂຍທາທິການ ແລະ ຂົນສົ່ງ ຮ່ວມກັບ ປກສ ນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງອື່ນໆ ໄດ້ເລັ່ງປະຕິບັດລະບຽບການສັນຈອນຄືນໃໝ່ໃຫ້ແທດເໝາະຢູ່ຫຼາຍເສັ້ນທາງ ເປັນຕົ້ນແມ່ນ ການປັບປ່ຽນທິດທາງການສັນຈອນຢູ່ເຂດແຄມຂອງ ລວມມີເກົ້າເສັ້ນທາງ. ທັງນີ້ກໍເພື່ອຄວາມສະດວກສະບາຍໃນການນຳໃຊ້ລົດໃຊ້ຖະໜົນຢູ່ຕາມເສັ້ນທາງຫຼາຍສາຍພາຍໃນນະຄອນຫຼວງວຽງຈັນ, ໂດຍສະເພາະແມ່ນເສັ້ນທາງທີ່ມີທາງລົດເມດ່ວນ ຫຼື BRT ແລ່ນຜ່ານ, ລວມທັງການຈອດລົດໃຫ້ເປັນລະບຽບຫຼາຍຂຶ້ນ. ເສັ້ນທາງທີ່ມີການປ່ຽນທິດທາງຄື ເສັ້ນທາງແຄມຂອງ ທາງເບື້ອງຮູບປັ້ນເຈົ້າອະນຸວົງ ຈາກເດີມແມ່ນແລ່ນທິດທາງດຽວ, ປັດຈຸບັນໄດ້ປ່ຽນມາເປັນໃຫ້ແລ່ນສອງທິດທາງ. ເບື້ອງເສັ້ນທາງທະນາຄານການຄ້າສາຂາໃຫຍ່ແຄມຂອງ ຈາກເດີມເປັນເສັ້ນທາງຂາຂຶ້ນ, ປັດຈຸບັນໄດ້ປ່ຽນມາເປັນຂາລົງ. ຮ່ອມອາເມຊອນແຄມຂອງ ຂີ່ຜ່ານວັດອົງຕື້ມະຫາວິຫານ, ຜ່ານເຂດສີຫອມຈົນຮອດໄຟແດງສາມຫຼ່ຽມກອງລະຄອນລຳເກົ່າ. ຈາກເດີມແມ່ນສາມາດຂີ່ຈາກແຄມຂອງອອກມາຫາໄຟແດງນັ້ນໄດ້, ຊຶ່ງເອີ້ນວ່າທາງຂາລົງ. ປັດຈຸບັນປ່ຽນມາເປັນທາງຂາຂຶ້ນ, ກໍໝາຍຄວາມວ່າສາມາດຂີ່ຈາກໄຟແດງກອງລະຄອນລຳເກົ່າໄປຫາແຄມຂອງພຽງຢ່າງດຽວເທົ່ານັ້ນ. ເສັ້ນທາງຮ່ອມທະນາຄານພັດທະນາລາວໃກ້ກັບວັດມີໄຊ, ຈາກເດີມເປັນການສັນຈອນພຽງທິດທາງດຽວ, ປ່ຽນມາເປັນສອງທິດທາງ. ເສັ້ນທາງຂ້າງຫໍວັດທະນະທຳ, ເສັ້ນທາງດ້ານຫຼັງຫໍວັດທະນະທຳ, ຮ່ອມໃກ້ຮ້ານຮາດລັອກ, ເສັ້ນທາງຕໍ່ໜ້າສະຖານທູດຝຣັ່ງ, ຮ່ອມກ່ອນຈະຮອດພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ຈາກເດີມເປັນທິດທາງດຽວ, ປັດຈຸບັນໄດ້ປ່ຽນມາເປັນເດີນໄດ້ທັງສອງທິດທາງ. ນອກຈາກນັ້ນແລ້ວ, ຍັງມີເສັ້ນທາງເລີ່ມແຕ່ໄຟແດງໂຮງຮຽນແພດສາດ ຫາໄຟແດງໂຮງໝໍມະໂຫສົດ, ລົດທົ່ວໄປນຳໃຊ້ທິດທາງດຽວ ແລະ ໃຫ້ຂີ່ຢູ່ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟແດງແພດສາດ ຫາໄຟແດງໂຮງໝໍມະໂຫສົດ. ຖ້າຫາກອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ, ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ຫ້າມລ້ຽວຊ້າຍຂຶ້ນໄປຫາຖະໜົນມະໂຫສົດ. ປັດຈຸບັນເຖິງວ່າການປັບປ່ຽນທິດທາງການສັນຈອນເຫຼົ່ານັ້ນຈະດຳເນີນມາເກືອບເດືອນໜຶ່ງແລ້ວກໍຕາມ, ແຕ່ມັນກໍຍັງມີຜູ້ຂັບຂີ່ຈຳນວນບໍ່ໜ້ອຍ, ຈຳນວນໜຶ່ງອາດຈະມາຈາກຕ່າງຖິ່ນບໍ່ທັນລຶ້ງເຄີຍແດ່ກໍເປັນໄດ້, ແຕ່ມີອີກຈຳນວນໜຶ່ງຢູ່ນະຄອນຫຼວງວຽງຈັນໂດຍກຳເນີດແທ້ໆ ແລະ ສາມາດຮູ້ໄດ້ເຖິງເສັ້ນທາງສາຍຕ່າງໆເປັນຢ່າງດີ, ແຕ່ກໍຍັງຕ່າວພາໂລຝ່າຝືນລະບຽບການສັນຈອນນັ້ນຢູ່ກໍຍັງມີຫຼາຍ. ຍັງດີທີ່ມີເຈົ້າໜ້າທີ່ຕຳຫຼວດຈະລາຈອນໄປປະຈຳຢູ່ແຕ່ລະຈຸດ ເພື່ອໃຫ້ຄຳແນະນຳການສັນຈອນໄປມາຢ່າງຖືກຕ້ອງ, ທັງຫຼຸດຜ່ອນຈາກການເກີດອຸບັດຕິເຫດ. ອີກບັນຫາໜຶ່ງທີ່ພາກສ່ວນກ່ຽວຂ້ອງຕ່າງໆບໍ່ຄວນເບິ່ງຂ້າມ ກໍແມ່ນລະບົບໄຟອຳນາດ, ໄຟສັກສິດ ຫຼື ໄຟແດງ ຢູ່ທາງສີ່ແຍກໂຮງຮຽນວິຈິດສິນ ຫຼືວ່າກອງລະຄອນລຳເກົ່າເຈົ້າອະນຸຫັ້ນລະທີ່ສຳຄັນຫຼາຍ. ເພາະນັບຕັ້ງແຕ່ມື້ມີການປັບປ່ຽນທິດທາງການສັນຈອນມານີ້, ໄຟແດງໄດ້ກາຍເປັນອຳມະພາດໄປໃນໂຕເລີຍ, ເຮັດໃຫ້ການສັນຈອນຢູ່ຈຸດນີ້ມີຄວາມສັບສົນຫຼາຍ, ໂດຍສະເພາະໃນຊົ່ວໂມງເລັ່ງດ່ວນ. ລົດແອອັດຕິດຍາວຫຼາຍ ແລະ ກໍສ່ຽງເກີດອຸບັດຕິເຫດຕື່ມອີກ. ປ່ຽນທິດທາງການສັນຈອນໃໝ່ ກໍໃຫ້ປັບປ່ຽນໄຟຈະລາຈອນໃຫ້ຖືກທິດນຳແດ່ ກະຄືຊິດີແມ່ນບໍ່? ຫຼືວ່າມັນເປັນວິທີການຂອງລະບົບໄຟບໍ? ແນວໃດກໍດີ, ເພື່ອບໍ່ໃຫ້ເກີດຄວາມສັບສົນຈາກການນຳໃຊ້ທິດທາງການສັນຈອນ, ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນຈົ່ງສຶກສາຄືນໃໝ່ໃຫ້ລະອຽດ, ແລ້ວເອົາໃຈໃສ່ປະຕິບັດຕາມແຈ້ງການ, ຄຳແນະນຳຕ່າງໆຂອງເຈົ້າໜ້າທີ່ ແລະ ປະຕິບັດຕາມລະບຽບການສັນຈອນ, ປະຕິບັດຕາມປ້າຍສັນຍານ, ສັນຍະລັກການສັນຈອນທີ່ໄດ້ປັກໝາຍ ແລະ ແຕ້ມໄວ້ຕາມເສັ້ນທາງຢ່າງເຂັ້ມງວດ, ເພື່ອຮັບປະກັນຄວາມປອດໄພຂອງທຸກໆຄົນ. ບົດຄວາມໂດຍ ຜາຕຸງ.